ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ພໍ່ແມ່ຄູບາອາຈານຄະນະສົງວັດປ່າພູຄໍ້ ກໍໄດ້ໄປບິນທະບາດໂປດຍາດໂຍມ ຊາວບ້ານດົງດອກໄມ້ ເມືອງຈຳພອນ ແຂວງສະຫວັນນະເຂດ ນຳໜ້າພາທາງໂດຍພະອາຈານບຸນເກີດ ພິກຂະຍັດໂຕ ກໍໄດ້ນຳພາພະສົງສາມະເນນໄປບິນບາດໂປດອອກຕົນຍາດໂຍມ. ມື້ອື່ນກໍຈະໄປບິນທະບາດໂປດຍາດໂຍມບ້ານບຶກທົ່ງເດີ ອອກຕົນຍາດໂຍມ. ຝາກກົດໄລກົດແຊເອົາບຸນໃຫ້ອອກຕົນຍາດໂຍມ ຊາວບ້ານບຶກທົ່ງ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ຄືຄະນະພະສົງສາມະເນນ ກໍໄດ້ມາແຕ່ບິນທະບາດແລ້ວເດີ. ຜູ້ໃດເລື່ອນມາເຫັນກໍຝາກກົດໄລກົດແຊ. ຂໍໃຫ້ເປັນບຸນເປັນກຸສົນ ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ສາທຸ.